ເກຣດຕາມຂັ້ນຕອນ ຕາມຄວາມສາມາດຂອງຜູ້ກ່ຽວທີ່ປະຕິບັດວຽກງານ. ແມ້ກະທັ່ງເປັນວິສະວະກອນແລ້ວ 15 ປີ ເຮັດວຽກຢູ່ລາວ ໄປເຮັດວຽກຢູ່ມາເລເຊຍ ບໍ່ມີໃບປະກອບວິຊາຊີບ ເງິນເດືອນບໍ່ຮອດ 800 ໂດລາ. ບັດມີໃບປະກອບວິຊາຊີບ ເຮົາເປັນນັກວິຊາການອາຊຽນ ກໍຄ່າຕົວເຮົາກໍສ່ຳຄົນມາເລເຊຍ 2500 3000 ໂດລາ. ສົມມຸດວ່າເຂົາເຈົ້າຮັບເຮົາໄດ້ກໍຍ້ອນວ່າເຮົາເປັນຢູ່ໃນສັງຄົມອາຊຽນທີ່ມີໃບປະກອບວິຊາຊີບ. ຂ້າພະເຈົ້າຂໍສົມທຽບງ່າຍໆເນາະ. ອັນນີ້ ບ້ານເຮົາມັນເຄີຍມີໂຄງການເກີດຂຶ້ນ ຈັ່ງມີບໍລິສັດເກີດມານຳຫຼັງ ຍ້ອນເສັ້ນສາຍ ຍ້ອນສ້າງ ຂໍໃບອະນຸຍາດດຳເນີນທຸລະກິດ ຂໍໃບຈັນຍາບັນ ເຮັດຮັບເໝົາກໍ່ສ້າງມາ ອອກແບບສຳຫຼວດມາໄດ້ 30 ປີ 20 ປີ 10 ປີ ແຕ່ໄປແຂ່ງລາວບໍ່ໄດ້ ເພາະວ່າລາວມີຂໍ້ມູນ ລາວລັອບບີ້ ລາວປະມູນໄດ້. ແຕ່ຖາມວ່າພວກເຮົານີ້ມີຈັນຍາບັນ ເຮັດວຽກມີຄຸນນະພາບ ແຕ່ເສຍໃຫ້ໂອກາດໃຫ້ຄົນແບບນີ້ ບໍລິສັດແບບນີ້ ໃນເມື່ອເຂົາໄດ້ວຽກມາ ແນ່ນອນແລ້ວເຂົາເຮັດເອງບໍ່ເປັນ ເຂົາໄປຊ່ອຍ ຈ້າງຊັບຄອນແທຣັກ ສຸດທ້າຍເອົາວຽກອອກມາບໍ່ມີຄຸນນະພາບ. ອັນນີ້ກໍເປັນອັນໜຶ່ງທີ່ວ່າເປັນຕົວວັດໃບປະກອບວິຊາຊີບ.